ສະບາຍດີ ພົບພໍ້ກັບບ່າວໄຊຄືເກົ່າເນາະ. ມື້ນີ້ບ່າວໄຊຊິມາຣີວິວລົດຍີ່ຫໍ້ຮຸນໄດຂອງເກົາຫຼີພີ່ນ້ອງເນາະ ທີ່ນຳເຂົ້າຈາກປະເທດເກົາຫຼີມາສູ່ປະເທດລາວເນາະ. ດຽວບ່າວໄຊຊິມາຖ່າຍໃຫ້ເບິ່ງເນາະວ່າລົດລຸ້ນນີ້ຢູ່ປະເທດໄທເພິ່ນໃຊ້ບໍ່ເນາະທຸກຄົນເນາະ. ດຽວບ່າວໄຊຊິໃຫ້ເບິ່ງເນາະ ລົດຍີ່ຫໍ້ຮຸນໄດຂອງເກົາຫຼີ ນຳເຂົ້າໄດ້ສະເພາະ ສປ ທີ່ນຳເຂົ້າແບບ ສປປ ລາວ ລຸ້ນນີ້ຫຼາຍມາກທີ່ສຸດເນາະພີ່ນ້ອງເນາະ. ນີ້ບ່າວໄຊຊິໃຫ້ເບິ່ງລາຄາເນາະ ຕອນອ້າຍຊື້ ອ້າຍບ່າວໄຊຊື້ເນາະ ລາຄາ 450,000 ພີ່ນ້ອງ 450,000 ບາດຕອນນັ້ນເນາະ. ປາດໂທ້ ຄືແພງແທ້ເນາະທຸກຄົນ. ໃຫ້ເບິ່ງເນາະພີ່ນ້ອງ ນີ້ຄືສະໄຕລ໌ແບບຫົກລໍ້ນ້ອຍພີ່ນ້ອງເນາະ. ນີ້ບໍ່ຮູ້ວ່າປະເທດໄທໃຊ້ບໍ່ລຸ້ນນີ້ເນາະ ບ່າວໄຊບໍ່ຄ່ອຍເຫັນໃດຢູ່ໃນປະເທດໄທເນາະ. ລຸ້ນນີ້ບໍ່ຮູ້ວ່າປະເທດໄທໃຊ້ບໍ່ເນາະ ແຕ່ສຳລັບປະເທດລາວເກືອບທຸກບ້ານ ລົດຢ່າງນີ້ເນາະພີ່ນ້ອງ ຕາມໝູ່ບ້ານຢ່າງໜ້ອຍກໍຊິມີເປັນ 10 20 ຄັນພີ່ນ້ອງເນາະ ທີ່ນຳໃຊ້ຂອງປະເທດລາວນິຍົມຕອນນີ້ເນາະ ຄືລົດຍີ່ຫໍ້ຮຸນໄດເນາະ. ເພາະວ່າຊ່ວງນີ້ປູກມັນ ແກ່ເຂົ້າແກ່ນ້ຳເພິ່ນເນາະພີ່ນ້ອງເນາະ. ເບິ່ງເອົາພີ່ນ້ອງ ຫົກລໍ້ນ້ອຍບ່າວໄຊຮ້ອງນີ້ເນາະ ຄືລົດຍີ່ຫໍ້ຮຸນໄດ. ເກົາຫຼີຊິນຳເຂົ້າຍີ່ຫໍ້ນີ້ມາປະເທດລາວນີ້ ໂອ້ໂຫ ຫຼາຍພີ່ນ້ອງເນາະ. ເພາະວ່າລົດລຸ້ນນີ້ນຳເຂົ້າໄດ້ແຕ່ປະເທດລາວ ຄິດວ່າບ່າວໄຊວ່າເນາະ ປະເທດອື່ນບໍ່ຄ່ອຍນິຍົມໃຊ້ມັ້ງ ບ່າວໄຊກໍບໍ່ຄ່ອຍເຫັນເນາະ. ນີ້ຄືລົດຍີ່ຫໍ້ຮຸນໄດຂອງເກົາຫຼີພີ່ນ້ອງ ຫົກລໍ້ນ້ອຍເນາະ ທີ່ບ່າວໄຊໃຫ້ເບິ່ງນີ້ ຄືຖ່າຍໃຫ້ເບິ່ງແບບຈະໆເລີຍເນາະ. ສ່ວນໃຫຍ່ປະເທດອື່ນເພິ່ນບໍ່ໃຊ້ ບໍ່ຄ່ອຍເຫັນ ເວົ້າງ່າຍແລ້ວເນາະ. ແຕ່ລາຄາ 450,000 ບ່າວໄຊຄິດວ່າແພງເດ້ ຄັນມາລາວເນາະ. ຖ້າໄປປະເທດໄທນີ້ ຄິດວ່າລາຄານີ້ຄືຊິບໍ່ຮອດເນາະ ບ່າວໄຊວ່າ. ຖ້າມີເງິນຊື້ນີ້ ບ່າວໄຊຄິດວ່າຊິບໍ່ຊື້ໃນລົດລຸ້ນນີ້ເນາະ. ຖ້າໄດ້ເງິນ 450,000 ນະ ບ່າວໄຊຊິໄປຊື້ລົດວີໂວ້ ໂຕໂຍຕ້າ ໄປຊີ້ເນາະ ວີໂກ້ ໄປຊີ້ກໍໜ້າຊິໄດ້ເນາະ. ເອົາແຄັບຈັ່ງຊີ້ກໍຄິດວ່າເປີເຊັນເຄື່ອງຂອງການຄຸນນະພາບລົດນີ້ອາດຊິດີກວ່າພີ່ນ້ອງ ບ່າວໄຊຄິດວ່າເນາະ. ຖ້າເປັນລົດຮຸນໄດນີ້ ບາງຄັ້ງມາກະ ໂອ້ ບໍ່ຮູ້ວ່າ ລາງເທື່ອກະ ອັນນັ້ນເສຍເລັວ ອັນນີ້ກະເລັວຄືກັນເດ້ ບໍ່ແມ່ນວ່າທົນທານປານໃດໃນລົດຮຸນໄດນີ້ ບ່າວໄຊ. ຖາມວ່າໄດ້ກະດີ ຖາມວ່າ ຖ້າໃຫ້ເລືອກເນາະ ບ່າວໄຊຂໍເລືອກລົດຍີ່ປຸ່ນດີກວ່າ ໂຕໂຍຕ້າຈັ່ງຊີ້ ສຸດຍອດ. ສ່ວນໃຫຍ່ລາວເພິ່ນຊິໃຊ້ໂຕໂຍຕ້າຫຼາຍກວ່າໝູ່ທີ່ສຸດ ຖ້າເປັນລົດໃຫຍ່ເນາະ ລົດ ພວກລົດຍີ່ຫໍ້ວ່າຊັ້ນເນາະ ຂາຍງ່າຍຄືໂຕໂຕໂຍຕ້າແຫຼະ ຂາຍງ່າຍທີ່ສຸດ. ສຸດວ່າຊື້ມາຈັ່ງຊີ້ນີ້ ຂາຍອອກຍາກເດ້ພີ່ນ້ອງ ບໍ່ມີໃຜຢາກຊື້ປານໃດເດ້ລົດຈັ່ງຊີ້ ເພາະວ່າຖ້າຊື້ໃໝ່ກະບໍ່ຄວາມແຕກຕ່າງກັນປານໃດເນາະ ຖ້າຂາຍນີ້ກະບໍ່ຮູ້ວ່າຊິໄດ້ຈັກແສນເນາະ. ຕອນນັ້ນຊື້ 150,000 ໂອ້ 450,000 ແຕ່ບໍ່ຮູ້ວ່າຂາຍຕອນນີ້ຊິໄດ້ລາຄາເທົ່າໃດເນາະ ທີ່ບ່າວໄຊຖ່າຍໃຫ້ເບິ່ງເນາະ. ຢາກຮູ້ວ່າປະເທດໄທຄືຊິບໍ່ມີໃຊ້ໄວ້ເນາະ ບໍ່ເຫັນ. ສ່ວນໃຫຍ່ລົດຂົນຂອງຢູ່ປະເທດໄທມີແຕ່ວ່າໂຕໂຍຕ້າຈັ່ງຊີ້ ສ່ວນໃຫຍ່ເນາະ ພວກຕອນດຽວຈັ່ງຊີ້ເນາະ ສ່ວນໃຫຍ່ເພິ່ນຂົນສົ່ງ ໂອ້ ສົ່ງຂອງແຖມໂຮງງານບ່າວໄຊຢູ່ ກໍເຫັນແຕ່ໂຕໂຍຕ້າ ລົດຕອນດຽວເນາະ ສ່ວນໃຫຍ່. ນີ້ກໍຕອນດຽວເດ້ພີ່ນ້ອງ ຄ້າຍໆວ່າລົດຫົກລໍ້ນ້ອຍເນາະ ເຫັນບໍ່ນີ້? ນີ້ເນາະ ເຫັນບໍ່ພີ່ນ້ອງ ໃຫຍ່ບໍ່? ມັນຄຸ້ມກັບລາຄາ 450,000 ບໍ່ພີ່ນ້ອງ? ນີ້ໃຫ້ເບິ່ງເນາະ ນີ້ຄືລົດຍີ່ຫໍ້ຮຸນໄດ. ສ່ວນໃຫຍ່ເກົາຫຼີລົດລຸ້ນນີ້ຊິນຳເຂົ້າແຕ່ລາວ ເພາະວ່າລາວນີ້ນຳໃຊ້ຫຼາຍທີ່ສຸດຄືລົດອັນຍີ່ຫໍ້ອັນນີ້ແຫຼະພີ່ນ້ອງ ຮຸນໄດນີ້ ຫຼາຍແຮງພີ່ນ້ອງເນາະ. ໃຫ້ເບິ່ງຊ່ວງລັອກຊ່ວງລາງຄືຈັ່ງຊີ້ນະພີ່ນ້ອງ. ນີ້ຊ່ວງລ່າງຂອງມັນກໍຊິໂຄງສ້າງຂອງມັນເນາະ ຈັ່ງຊີ້ນະ. ບໍ່ຮູ້ວ່າຈັກເຄື່ອງຢູ່ທາງໃດເນາະ. ໂອ້ ເຄື່ອງພີ່ນ້ອງ ນີ້ເດ້ເຄື່ອງນະ ເຄື່ອງຍີ່ຫໍ້ຮຸນໄດນີ້ຢູ່ພື້ນເນາະ. ປາດໂທ້ ນີ້ໃຫ້ເບິ່ງເນາະ ຕັ້ງແຕ່ເພົາມັນ ເພົາບໍ່ ເຂົາຮຽກວ່າແໜບຫຍັງນີ້ ເຫັນບໍ່ພີ່ນ້ອງ ມັນຕ່ຳຫຼາຍພີ່ນ້ອງເນາະ ຖືວ່າຕ່ຳຢູ່ເດ້ນີ້. ຄັນສຳລັບທາງລຽບ ຫຼືວ່າທາງລາດຢາງກໍບໍ່ຕ່ຳດອກ ສຳລັບທາງແດງນີ້ ໂອ້ ພີ່ນ້ອງເນາະ ຕ່ຳ ທີ່ພໍ່ຊາຍຄິດວ່ານະ ຫົກລໍ້ນ້ອຍເນາະ ຈັ່ງຊີ້ນີ້. ຄືຈັ່ງຊີ້ແຫຼະພີ່ນ້ອງ ບໍ່ວ່າທາງດິນແດງເຂົ້າມາກໍສະໜິມກິນຄືຈັ່ງຊີ້ແຫຼະ ມັນເກີດຈາກສະໜິມ ແບບກໍຍ້ອນທາງດິນແດງນີ້ແຫຼະ ມັນຕິດ ມັນລ້າງບໍ່ອອກດອກທັງພື້ນ ເຮັດຈັ່ງໃດກໍລ້າງບໍ່ອອກ ຄືຈັ່ງຊີ້ແຫຼະນີ້ ສະໜິມກິນເບິດ ຍ້ອນວ່າຖະໜົນດິນແດງເດ້ ມັນເກາະມັນຕິດແຖວນີ້ນະ ທຳໃຫ້ສະໜິມກິນເນາະພີ່ນ້ອງເນາະ. ນີ້ເບິ່ງລໍ້ລົດຄືຈັ່ງຊີ້ແຫຼະນີ້ ລໍ້ລົດຈັ່ງຊີ້ ນີ້ລໍ້ລົດ ສະໜິມເລີ່ມກິນເບິດແລ້ວນີ້ເນາະ. ທີ່ພໍ່ຊາຍຖ່າຍໃຫ້ເບິ່ງຄືຈັ່ງຊີ້ແຫຼະພີ່ນ້ອງ ລົດຢູ່ລາວມັນກໍຈະຖ້ວມທົນທານ ຊ່ວງລ່າງກໍຊິບໍ່ປານໃດ ເພາະວ່າມັນເກີດຈາກຖະໜົນນີ້ແຫຼະ. ນີ້ມັນກໍກວ້າງບໍ່ພີ່ນ້ອງ? ບໍ່ໄດ້ກວ້າງ ກວ້າງເຕີບຢູ່. ນີ້ຄືລົດຍີ່ຫໍ້ຮຸນໄດພີ່ນ້ອງເນາະ ຊິປະມານນີ້ທຸກຄົນ ທີ່ບ່າວໄຊຖ່າຍໃຫ້ເບິ່ງກັນນີ້ແຫຼະ. ຖ້າບ່າວໄຊມີເງິນເນາະ ບ່າວໄຊຊິບໍ່ຊື້ລົດຍີ່ຫໍ້ຮຸ່ນນີ້ ບ່າວໄຊຊິຊື້ໂຕໂຍຕ້າເລີຍ ລົດຍີ່ປຸ່ນພີ່ນ້ອງເນາະ ນຳເຂົ້າຈາກປະເທດຍີ່ປຸ່ນນີ້ ຖືວ່າແນ່ນອນກວ່າເນາະ. ອາໄຫຼ່ກໍຖືວ່າຖືກ ບໍ່ຖືກດອກພີ່ນ້ອງ ແຕ່ວ່າມັນເຍອະກວ່າ. ສູນນີ້ຫຼາຍໂພດ ໂຕໂຍຕ້າເນາະ ບໍ່ວ່າໄທ ແລະ ລາວນີ້ ສູນໂຕໂຍຕ້ານີ້ມີໄປທົ່ວເນາະ. ຄັນຫາກບໍ່ມີ ບໍ່ຢູ່ປະເທດລາວ ເຮົາກໍໄປຊື້ຢູ່ປະເທດໄທມາປ່ຽນກະໄດ້. ຖືວ່າສູນໂຕໂຍຕ້າ ອີຊູຊູນີ້ ຖືວ່າຢູ່ລາວນີ້ກໍຫຼາຍແລ້ວພີ່ນ້ອງເນາະ. ຖ້າຮຸນໄດ ປະເທດຮຸນໄດນີ້ ຖ້າລົດຮຸນໄດນີ້ຄືສູນຢູ່ລາວແລ້ວກໍມັນແນ່ນອນຢູ່ແລ້ວເນາະ ເພາະວ່າມັນນຳເຂົ້າຢູ່ແລ້ວ. ປະເທດລາວນີ້ຄືວ່າລົດລຸ້ນນີ້ນຳເຂົ້າໂດຍຕົງເລີຍ. ຖ້າໄປປະເທດອື່ນ ຄິດວ່າບໍ່ໃຊ່ວ່າບໍ່ມີ ນຳເຂົ້າໄດ້ແຕ່ປະເທດລາວ ລົດລຸ້ນນີ້ເນາະ. ສ່ວນໃຫຍ່ນີ້ແບບ 100% ເລີຍວ່ານຳເຂົ້າປະເທດລາວຢ່າງດຽວ ລົດລຸ້ນນີ້ ກ້າພູດເລີຍ 100% ເລີຍ ນຳເຂົ້າແຕ່ປະເທດລາວເນາະ. ປະເທດອື່ນບໍ່ຄ່ອຍເຫັນໃຊ້ໄດ້ລຸ້ນນີ້ ລົດຫົກລໍ້ນ້ອຍແບບນີ້ເນາະ. ບໍ່ໄດ້ເປີດເບິ່ງທາງໃນໃຫ້ເບິ່ງເນາະທຸກຄົນເນາະ. ໂອ້ ຖ້າເປີດເບິ່ງທາງໃນຄືຊິແจ๋ວແລ້ວເນາະ. ບໍ່ມີກຸນແຈພີ່ນ້ອງ. ນີ້ແຫຼະພີ່ນ້ອງ. ດຽວພົບພໍ້ກັນຄລິບໜ້າເນາະ. ຄລິບນີ້ຈົບໄວ້ພຽງສ່ຳນີ້ກ່ອນພີ່ນ້ອງ. ສະບາຍດີ.